ແກ້ບົດຝຶກຫັດວິຊາແສງເລຂາ ຂໍ້ທີ 13 ລັດສະໝີຂອງດວງຕາເວັນເສັ້ນໜຶ່ງສອດຜ່ານຮູນ້ອຍຂອງປ່ວງຢ້ຽມເຂົ້າໃນຫ້ອງ. ມັນປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ. ຈະຕ້ອງວາງແວ່ນພຽງແນວໃດ ຈຶ່ງເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ຕາມດວງນອນ? ນີ້ແມ່ນດວງຕາເວັນ ແລ້ວນີ້ແມ່ນປ່ວງຢ້ຽມເນາະ ທີ່ເປັນຮູສອດ. ນີ້ແມ່ນໜ້າໂຕະ ດວງຕາເວັນສ່ອງແສງໃສ່ປ່ວງຢ້ຽມ ເຮັດໃຫ້ເກີດເປັນມຸມອານຟາຢູ່ໜ້າໂຕະເທົ່າກັບ 48 ອົງສາ. ແລ້ວເຮົາຈະວາງແວ່ນພຽງເນາະ ເພື່ອຊອກຫາມຸມເບຕາເທົ່າກັບເທົ່າໃດ ອີງຕາມກົດເກນ ມຸມຮອດເທົ່າກັບມຸມສະທ້ອນ ສອງມຸມນີ້ມັນຈະເທົ່າກັນ ແລະ ເຮົາຈະຂີດເສັ້ນຕັ້ງສາກເນາະ ລະຫວ່າງສອງມຸມ ແລະ ຂີດເສັ້ນລັດສະໝີເຄື່ອນທີ່ຕາມດວງນອນ. ຮູ້ວ່າອານຟາເທົ່າກັບ 48 ອົງສາ, ຊອກຫາເບຕາເທົ່າກັບເທົ່າໃດ? ສູດເບຕາເທົ່າກັບອານຟາສ່ວນໃຫ້ສອງ, ແທນຄ່າເບຕາເທົ່າກັບ 48 ຫານ 2 ຈະໄດ້ເບຕາເທົ່າກັບ 24 ອົງສາ.